ເອົາກະສອບມາຊຸບໃສ່ຕໍ່ອີກ. ໂອ້ ຝົນຕົກທຸກຄົນເອີຍ. ແດດເລີ່ມອອກແລ້ວ. ກາບສະບາຍດີເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່, ເຮົາຕື່ນຕັ້ງແຕ່ 5 ໂມງ. ບັນຍາກາດຍາມເຊົ້າໆກໍຄ່ອນຂ້າງມືດຄຶ້ມ, ຢ້ານວ່າມື້ນີ້ນີ້ຝົນຕົກແນ່ນອນ. ຖ້າວ່າຝົນບໍ່ຕົກກໍດີ, ເຮົາສະບາຍໄດ້ຍ້າຍເຄື່ອງຂອງໄປສ້າງແຄມໃໝ່ອີກ. ແລ້ວສຳລັບວັນນີ້ກໍມີແຕ່ເຮົາພາກັນໄປລຸ້ນໄປຢາມມອງທີ່ເຮົາໃສ່ໄວ້ມື້ຄືນນີ້ເນາະ. ໄປ ເຮົາເບິ່ງບັນຍາກາດຍາມເຊົ້າກ່ອນເນາະ. ທີ່ພັກເຮົາກໍຍັງດີຢູ່ ເຮົາເຮັດ. ສອງຄົນນີ້ຍັງນອນ. ໂອ້ ຕື່ນ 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 ລຸກໄປຢາມມອງ. ລຸກໜຶ້ງເຂົ້າໜຶ້ງນ້ຳ. ໂອ້ ນ້ອງແຍກ ອັນຕະລາຍ. ເອົາກະສອບມາຊຸບໃສ່ຕໍ່ອີກ. ຢາມຫຼັງທຳອິດເດ້ນີ້. ຖືກແລ້ວໂຕໜຶ່ງແລ້ວທຸກຄົນນະ. ຫຼັງທຳອິດລະບາດນີ້. ປາບາຍ ກຣາບບາລາ. ຖືກໂຕດຽວນີ້ແຫຼະ. ໂອ້ ຖືກ. ປະຢາມໄປຫຼັງໃສ່ ຍຸງກຣາດອກເດີ. ປາໄວ້ແລ້ວຢູ່ຫັ້ນ. ເຮົາຍັງມີອາຕັກໄດ້ໄວ້ທາງແກ່. ເອົ້າ ແນວໃດວະ ພີ່ນ້ອງເອີຍ ພຸ້ນ. ຫຼັງທີສອງ. ທາງແກ່ບອກບໍ່ຖືກພໍໂຕຊ້ຳ. ອ້າວ ຖືກກ້ອນຫີນ. ກ້ອນຫີນຄືປາ. ໂອ້ ປາຈານ. ປາໂຕສ່ຳນິ້ວກ້ອຍກໍຖືກໄດ້. ດຶງຂຶ້ນເລີຍ. ດຶງເລີຍ ດຶງເລີຍ. ອ້າວ ແນວໃດ ໄດ້ໂຕໜຶ່ງແລ້ວ. ຄິດວ່າປາ ສຸດທ້າຍຫີນ. ລຸ້ນເບິ່ງອີກຫຼັງສອງນະ. ບໍ່ວ່າຫຼັງຕົວນີ້ກໍບໍ່ຖືກ. ອ້າວ ເອີ ລະດັກຕັງເອົາໄກ. ໂອ້ ຊິເອົາຫຍັງເນາະມາກິນ. ບໍ່ໄດ້ຜົນ ໃສ່ຫຳອ່ອນນີ້. ສອງໂຕ. ຖືກ ແຕ່ສົດເລີຍ. ອັນນີ້ປາຄ່ອນຂ້າງໃຫຍ່ທຸກຄົນນະ. ນີ້ປາກົດເດ້ເນາະຫັ້ນ. ດ່າງອັນນີ້ແນ່ພີ່ນ້ອງເອີຍ. ໂອ້ ແນ່ ສີ່ໂຕແລ້ວ. ສຸດແລ້ວ ມານຮີມສຸດທ້າຍ. ມີແຕ່ດ່າງອັນນີ້ແຫຼະ ໄດ້ສີ່ໂຕ. ເດ້ມານ ມີລຸ້ນຢູ່ເດ້ຫຼັງນີ້. ຖືກແລ້ວ. ຫຼັງລະໂຕລະນີ້. ໄດ້ອີກວ່າ ເຫຼືອຫຼັງສຸດທ້າຍ. ໂຕໜຶ່ງ ຫຼັງລະໂຕ. ວ່າກະຕະກາຢາກ ປັດຄຳ ໄປຕັກກັນແຈກ. ໂອ້ຍ ດັກມາ ຫຼັງລະໂຕອີ່ຫຼີ ສອງໂຕກັບໂຕນ້ອຍ. ນີ້ກະປອມຫາງຍາວ ຕ້ອງແຍ່ງໄດ້ຈັບ. ຕອນເຊົ້າໆນີ້ມັນໜີບໍ່ໄຫວ. ໄປກັບ ໄປຢາມຕໍ່ເບື້ອງລຸ່ມທີ່ພັກເຮົາອີກ. ເບື້ອງເທິງນີ້ແມ່ນຫ້າດ່າງ ເຮົາໃສ່ມອງ ຫ້າດ່າງ ຫຼືວ່າຫົກ ເຈັດເນາະ ເຈັດ. ເບື້ອງລຸ່ມມັນຈະສີ່ ເບື້ອງລຸ່ມສີ່ ລວມ 10 ປາຍ. ວ້າວ ລ້າງມອງເລີຍ ຕົວນ້ອຍມັນຈະແຕະອອກ ປາອອກຈາກມອງ. ໄປທຳເຫັດປົ່ນແຈ່ວເຊົ້າ. ເຂົ້າເກົ່າຍັດໃສ່ຖົງຢາງ. ມື້ຄືນນີ້ເຮົາກິນບໍ່ເບິດ. ຕອນເຊົ້າວັນນີ້ໃຫ້ເບົາຍືງອີກ ເພິ່ນຫຸງເຂົ້າ ຫຸງເຂົ້າຈ້າວ. ຫຸງບໍ່ຫຼາຍດອກ ເພາະວ່າຍັງເຂົ້າໂຕເກົ່າ. ເບົາເປືອກມາແລ້ວ. ຈະໄດ້ຢູ່ບໍ່? ສອງໂຕ ໄດ້ສອງໂຕເນາະ. ມອງສີ່ດ່າງໄດ້ສອງໂຕ. ໂອ້ ນີ້ແຫຼະ. ອັນນີ້ແມ່ນເຮົາໃສ່ລຸ່ມທີ່ພັກເຮົາ ແມ່ນ ເບົາເປືອກໄປຢາມ ໄດ້ແຕ່ສອງໂຕ ມອງຫ້າດ່າງ. ຝົນຕົກທຸກຄົນເອີຍ ຕ້ອງຮີບຍ້າຍບ່ອນເຮົາດັງໄຟຢູ່ນອກ ໄປໄວ້ຢູ່ໃນ. ນີ້ເຢັນ. ຕອນນີ້ຝົນກໍເຊົາຕົກແລ້ວ ມີແຕ່ເຮົາຊິແກະປາອອກຈາກມອງ ແລ້ວກໍມາເບິ່ງຜົນງານເລີຍ ສຳລັບເຮົາຢາມມອງຕອນເຊົ້າວັນນີ້. ສຳລັບຜົນງານທີ່ປາຖືກມອງກໍເບິດສ່ຳນີ້ລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ກັບປາກົດ 12 ໂຕເນາະ. ແກະອອກເລີຍ. ປາທີ່ເຮົາແກະອອກຈາກມອງ ລ້າງລຽບຮ້ອຍ ແລ້ວກະເອົາໄສ້ອອກລຽບຮ້ອຍ ແມ່ນແຕ່ຊິເຮັດກິນເບິດເລີຍ. ເຖິງຂຽດມື້ຄືນນີ້ສອງສາມໂຕ ປີ້ງເຄິ່ງໜຶ່ງ ກະຊິຕົ້ມເຄິ່ງໜຶ່ງ ຕົ້ມກັບອັນນັ້ນຜັກກູດ. 11 ໂມງ 40 ນາທີ. ຜັກກູດກຳລັງຂຶ້ນ. ຄົນຫຼໍ່ໆນີ້ ແບບນີ້ນີ້ ບາງເທື່ອມີຜູ້ສາວງາມເດ້ ແຕ່ງກິນກໍເກັ່ງນ້ອງແຍງ ທຸກຄາບເລີຍເດ້ ນ້ອງແຍງເຮັດກິນ ຄັກຢູ່ເດ້ ຕອນທ່ຽງ ຕອນແລງ ຕອນເຊົ້າ. ໃຫຍ່ມາຮອດອາຍຸ 18 ປີ ໄປຢູ່ຝັ່ງໄທດີກວ່ານ້ອງແຍງເນາະ. ສອງ ໜຶ່ງ. ສ່ຜັກກູດອີກ. ເອັນຊິຫັກມາບໍ່? ຫາເລັງກັນໜ່ອຍນະ ຫາເລັງຍາມໃໝ່ ທີ່ອາເຕົາ. ໃຈ ຕັ້ງກາດ ເປັນກະ ເອົາໃຫ້ມີປາຍາວ. ກະຕິກລາງອັນໃນ ກລາງບ້ານເຮົາ. ຮຽບຮ້ອຍສຳລັບອາຫານເຊົ້າຂອງພວກເຮົາ. ຍັງກັກລະບໍ່? ຕອນນີ້ກະພວກເຮົາກະໄດ້ມານັ່ງຮ່ວມພາຮຽບຮ້ອຍເນາະ ແລ້ວເຮົາຊິລົງມືກິນເຂົ້າເຊົ້າເລີຍເນາະ. ເອົາ ມາ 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 ທຸກຄົນ ມາກິນເຂົ້າເຊົ້ານຳກັນ. ມາ ມາ ພໍ່ແມ່ເອີຍ ມາ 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 ກິນເຂົ້າ ກິນເຂົ້າເຊົ້າ. ເສັດ ບາດນີ້ຄົນເລີ່ມມາອີກແລ້ວພີ່ນ້ອງເນາະ. ສົງໄສວັນນີ້ນີ້ຕົກໝົດມື້ເລີຍ. ແມ່ນໆ ຄັນຕົກໝົດມື້ນີ້ ບາງທີນີ້ເຮົາບໍ່ໄດ້ນອນສອງຄືນເດ້ໃນປ່າ. ແມ່ນ ຕັກ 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 ຕັກກິນເລີຍ. ກິນເຂົ້ານີ້ຄາໝໍ້ເລີຍພີ່ນ້ອງ. ເອີ ມາ ກິນດັງບລາງ ຢຳເຫັດ ເອົາແບບເຂັ້ມຂຸ້ນ. ເອົາຄັກ. ເອົາຢາກເອົາສີ ພໍດີເຮົາກິນເຂົ້າ ພໍດີຝົນຄ່ອຍ. ອັນບັກຣີ. ຫຼັງຈາກພວກເຮົາກິນເຂົ້າແລ້ວ ກໍມີແຕ່ພາກັນເກັບມ້ຽນເຄື່ອງຂອງ. ເຮົາບໍ່ໄດ້ນອນຕໍ່ອີກ ມື້ນີ້ນີ້ຊິພາກັນກັບ. ທີ່ພັກນີ້ຍັງດີຢູ່ ມາອີກຄັ້ງໜ້ານີ້ ສາມາດມານອນໄດ້ຢູ່ນີ້ ງ່າຍແລ້ວບາດນີ້. ຕອນນີ້ກໍເວລາ 10 ໂມງ ແຕ່ພວກເຮົາຊິເລີ່ມເດີນທາງກັບບ້ານ. ທີ່ພັກຍັງແໜ້ນດີ ໄວ້ໂອກາດໜ້າມານອນໃໝ່. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ແລ້ວສຸດທ້າຍນີ້ນີ້ ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນກໍຂໍໃຫ້ມີຄວາມສຸກຕະຫຼອດຊີວິດເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ.